ເບິ່ງຢູ່ອ້າຍ ບໍ່ແມ່ນມີຫຍັງບໍ່? ບໍ່ ມີແຕ່ຕົກ ມີແຕ່ເສດແກ້ວຫັ້ນແຫຼະເນາະ. ແກງນີ້ເນາະ ຄັກເດ້ນີ້ ນວດແຂນ. ຊ່ວງນີ້ແຫຼະມັນຝົນຕົກມັນປົ່ງເນາະ. ແກງ ແຊບຢູ່ບໍ່? ມາຕັກຄັກແທ້ນີ້ເນາະ ພີ່ນ້ອງເອີຍ. ນ້ຳມັນນີ້ ຊັງນີ້ໂຫດກວ່າກະຊວນເນາະ. ມັນແຮງນະ ອັນຕະລາຍພີ່ນ້ອງ ໄປຊິລົງງ່າຍອີກ. ມີສອງຖົງ ເອົາໄວ້ນີ້ແຫຼະ. ຂອບຄຸນຫຼາຍ. ໂດຍ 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 ເອົາ ເຈົ້າອວຍພອນ. ໂດຍ ໂດຍ ເອົາ ແລະ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຄລິບແລກກະກຳລັງຊິເຂົ້າໄປບ້ານພຸ້ນແຫຼະພີ່ນ້ອງ ເຂົ້າໄປໃນຕາດສະແລນເນາະ ພົບເຈີທາງເອື້ອຍອ້າຍເພິ່ນພີ່ນ້ອງເນາະ. ໂອ້ຍ ພຸ້ນ ບັນຍາກາດເນາະ ອັນນີ້ຊິແມ່ນຮົ່ມກໍໄມ້ໄຜ່ບໍ່ ຫຼືວ່າອີ່ຫຍັງນີ້ພີ່ນ້ອງເອີຍ. ປາດເນາະ ບໍ່ແມ່ນງູສິງນອນຢູ່ເທິງຫັ້ນບໍ່ຈັກອັນນີ້ເນາະ. ໂອ້ ເນາະ ເອົາ ຍິ້ມເປີຍໆຢູ່ ທາງນີ້ກໍກິນເຂົ້າກິນນ້ຳເນາະ. ໄດ້ຫຍັງກິນອັນນີ້ ຮະ? ກິນໜູ ກິນໜູ. ໂອ້ ໂດຍ ໂດຍ ເອົາ ພີ່ນ້ອງເນາະ ມາຮູ້ຈັກນຳກັນເນາະ ກຳລັງຊິເດີນທາງເຂົ້າໄປ. ພໍດີວ່າເຮົາກໍມີຖົງຍັງຊີບຕາມທີ່ເຮົາແຈ້ງພີ່ແຈ້ງນ້ອງໄປມື້ວານນີ້ແຫຼະພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຕອນທີແລກວ່ານ້ອງສອນວ່າຊິມານຳພີ່ນ້ອງເອີຍ ຕິດພາລະກິດຊ້ຳນ້ອງສອນກະ ໂອ້ຍ ຂໍໂທດຫຼາຍໆເດີອ້າຍເດີ ວ່າຊັ້ນ ບໍ່ໄດ້ໄປນຳມື້ນີ້ວ່າຊັ້ນ. ກະບໍ່ເປັນຫຍັງເນາະພີ່ນ້ອງເນາະ ເຮົາເຂົ້າໄປກໍບໍ່ໄດ້ເລິກປານໃດດອກ ເຂົ້າໄປຮອດອັນນ່າ ບ້ານອາຫໍ ຫຼືບ້ານຕານາງເນາະ ເຂົ້າໄປຫາທາງແມ່ລູກສີ່ລູກຫ້າ ຄັນວ່າລາວບໍ່ເຈີກໍຈັ່ງຫວນຕາອອກມາພີ່ນ້ອງ ແລ້ວຈັ່ງວ່າກັນໃໝ່. ໂອ້ຍເນາະ ແມ່ນຫຍັງອຸກເຣຍແທ້ນີ້ບໍ່? ອໍ ເຮົາດຽວເບິ່ງນີ້ ນຶກວ່າພາບວາດໃນປຶ້ມໃນສະໝຸດເລີຍພີ່ນ້ອງ ແຕ່ວ່າມັນເລື່ອງຈິງອັນນີ້ເນາະ. ເອົາ ດຽວມາຖາມອ້າຍໆກັບທາງເອື້ອຍເພິ່ນກ່ອນ. ໂອ້ຍ ໂອ້ຍ ເອົາ ສະບາຍດີເອື້ອຍເດີ. ສະບາຍດີ. ໂດຍ ສະບາຍດີລະ. ສະບາຍດີ. ຮຽນຢູ່ບໍ່ນີ້? ເຂົ້າໂຮງຮຽນຢູ່ບໍ່? ຮຽນເອົານ້ອງ. ໂດຍ ໂດຍ ສະບາຍດີອ້າຍເດີ. ໃສນີ້ພາກັນມາເຮັດຫຍັງອັນນີ້ນະ? ມາຂຸດນີ້ແຫຼະ ຂຸດມັນ. ຂຸດມັນບໍ່? ຂຸດຊິປູກມັນ. ໂອ້ ໂຕ ໂພດດີຫຼໍອັນນີ້ເນາະ. ສອງ ສີ່ ຫ້າຄົນ ລູກບໍ່ນີ້ ສາມຄົນນີ້ກະ? ໂດຍ. ຜູ້ຍິງຮຽນ. ນີ້ພີ່ນ້ອງເອີຍ ແກງໜູບໍ່ລູກ? ແຊບຢູ່ບໍ່? ມາຕັກຄັກແທ້ນີ້ເນາະ ເປັນຕາແຊບແທ້ນີ້. ໂອ້ຍເນາະ ເອີ້ນນ້າບ່າວກິນນຳນີ້ກວ່າ. ເນາະ ອັນພາກັນມາແຕ່ບ້ານໃດເກາະນີ້ນະເອີຍ? ນີ້ບ້ານພະລອງ. ຢູ່ພະລອງໃນນີ້ບໍ່? ພະລອງນີ້. ພະລອງນອກນີ້ເດ້ເນາະ. ອໍ ແລະອັນພາກັນມາອັນນີ້ບໍ່ ປູກມັນຊັ້ນບໍ່? ໂອ້ ໂຫດແລ້ວນີ້ພີ່ນ້ອງເອີຍເນາະ. ຜູ້ຢູ່ໃນຮົ່ມ ແມ່ນເບິດເລີຍບໍ່ອັນນີ້ນະ? ແມ່ນໝົດ. ໂດຍ ໂດຍ ພຸ້ນພີ່ນ້ອງເອີຍເນາະ. ເຮັດນຳກັນຈັກຄົນກໍອ້າຍ? ສອງຜົວເມຍນີ້ແຫຼະ. ສອງຜົວເມຍ. ໂດຍ. ອໍ ແລ້ວລູກຈັກຄົນອັນນີ້ອ້າຍ? ສີ່ຄົນ. ໄດ້ລູກສີ່ຄົນ. ແມ່ນລະ. ເອົາ ອີກຜູ້ໜຶ່ງໄປໃສຊະນີ້ນະ? ໜຶ່ງເຂົ້າໂຮງຮຽນ. ຜູ້ໜຶ່ງໄປເຂົ້າໂຮງຮຽນ. ຜູ້ນີ້ກໍຮຽນນຳກັນ ບໍ່ມີຜູ້ເອົານ້ອງກໍອອກ. ບ້ານດຽວກັນໄດ້ກັບນ້ອງຫຍັງ ນ້ອງແມັກບໍ່? ແມ່ນ. ໝໍເດັ່ນ. ແມ່ນເດ້ເນາະ. ໂດຍ. ບ້ານດຽວກັນເນາະ. ເຮົາກໍບໍ່ໄດ້ເຂົ້າຫາແຕ່ເຫິງແລ້ວ ຕັ້ງແຕ່ມອບແນວຢູ່ແນວກິນໃຫ້ນ້ອງແມັກກະຊ່ວຍເຫຼືອເບື້ອງຕົ້ນ. ທາງອ້າຍເພິ່ນຢູ່ທາງຝັ່ງໄທ ພີ່ນ້ອງ ເພິ່ນຝາກມາ ໄດ້ຊື້ເຄື່ອງຂອງໃຫ້ ແລະ ອັນຈັກ ແລະ ທາງນ້ອງເພິ່ນກໍຍັງຢູ່ບ້ານຢູ່ບໍ່ ຫຼືວ່າຍັງຮ່ຳຍັງຮຽນຢູ່ບໍ່ອ້າຍ? ຍັງຮຽນ. ນ. ຍັງຮຽນຢູ່ບໍ່? ນຶກວ່າອອກຈາກຮຽນໄປເຮັດວຽກເຮັດງານແລ້ວນະ. ຍັງ. ບໍ່ໄດ້ໄປເນາະ. ໂດຍ. ອັນນີ້ພາກັນພັກນັ່ງພັກຜ່ອນກ່ອນບໍ່ນີ້ນະ? ແມ່ນລະ. ອໍ ເຮັດແຕ່ຈັກໂມງນີ້ ເຮັດວຽກນີ້ນະ? ແຕ່ 6 ໂມງພຸ້ນແຫຼະ ມັນຮ້ອນຍາມນີ້. 6 ໂມງເຊົ້າພຸ້ນບໍ່? ແມ່ນລະ. ອໍ ບາດນີ້ອັນ ໃຫ້ມັນອາກາດເຢັນຈັກໜ້ອຍຈັ່ງຊິເຮັດບໍ່ນີ້ນະ? ແມ່ນ. ໂອ້ ເນາະ ເບິ່ງພີ່ນ້ອງເອີຍ ແລ້ວອັນນີ້ເນາະ ບັນຍາກາດເນາະ. ໃຊ້ອັນມັນເຈົ້າຢູ່ໃສຊະອ້າຍ? ຄືບໍ່ເຫັນມີ? ຍັງບໍ່ມີມັນ. ຮະ? ກຳລັງຊິບຸກເບີກ. ຍັງບໍ່ທັນໄດ້ມີມັນບໍ່? ເອີ ຫາກະຂຸດ ຢາກປູກເດ້ ປີນີ້ແຫຼະ. ເອີ ຫາກະເລີ່ມຂຸດອັນນີ້ເນາະ. ແມ່ນລະ ຂຸດແລ້ວກໍປູກບັດນີ້. ແຕ່ວ່າມັນມີ ມັນນັ້ນມີແລ້ວແມ່ນບໍ່? ມີແລ້ວຢູ່ເຮືອນ. ເອີ ມັນນະຢູ່ເຮືອນເນາະ. ພໍຂອງເຂົານຳ ບໍ່ພໍຂອງເຂົາ. ແມ່ນເບິດເລີຍນີ້ເນາະ ຜູ້ເນາະ. ປ້າ ອັນນີ້ກໍເປັນດິນຂອງຊຸມເຈົ້າເອງເລີຍບໍ່ນີ້ນະ? ດິນພີ່ນ້ອງ ອັນນີ້ກໍບໍ່ມີດິນ. ດິນອ້າຍເຮົາ. ອໍ ທະລອງໃນນີ້. ດິນອ້າຍບໍ່? ແມ່ນ. ໂດຍ ເຂົາໃຫ້ເຮັດ ບໍ່ມີບ່ອນເຮັດ. ອໍ ດິນອັນນ່າອ້າຍໃຫ້ເຮັດເນາະ ພໍໄດ້ຢູ່ໄດ້ກິນ. ແມ່ນແຫຼະ. ດິນຂອງຊຸມເຈົ້ານຳບໍ່ໄດ້ມີຊັ້ນບໍ່? ບໍ່ມີ. ເອີ ອັນວ່າພາກັນ ອັນມີແຕ່ປູກມັນນີ້ ບໍ່ໄດ້ເຮັດໄຮ່ເຮັດຫຍັງບໍ່? ບໍ່ມີໄຮ່. ບໍ່ມີໄຮ່. ໝົດ ມີແຕ່ເດີ່ນຈີນເຫັນ ບໍ່ມີບ່ອນເຮັດ. ໃສຮອດໃສນະ? ແຖວແມ່ນນີ້ກວ້າງແມ່ນໝົດບໍ່ນີ້ນະ? ປູກສວນກ້ວຍນີ້ບໍ່? ບໍ່ແມ່ນຂອງເຂົາພຸ້ນ. ເອີ ອັນເຂົ້ານ້ຳເດ້ສະ ພາກັນກິນແນວໃດສະຊຸມເຈົ້າ? ກິນແນວນີ້ແຫຼະ. ນີ້ ເອົາ ບໍ່ໄດ້ເຮັດໄຮ່ ເອົາເຂົ້ານ້ຳກິນຢູ່ໃສຊັ້ນ? ຊື້ ຂາຍ ຂາຍກ້ວຍ ຂາຍມັນກໍຊື້ເອົາ. ຂາຍກ້ວຍຂາຍມັນຊື້ເອົາເນາະ. ແມ່ນ. ສ່ວນເຮັດມັນແລ້ວກໍໄປຫາຮັບຈ້າງຈີນ. ຫາຮັບຈ້າງຈີນເນາະ. ໂດຍ. ສ່ວນຫຼາຍນີ້ຮັບຈ້າງເຮັດວຽກຫຍັງອ້າຍ? ທາງປ່າ ທາງໄຮ່ ທາງຫຍ້າມັນລະ ເສຍຫຍ້າມັນ. ທາງປ່າທາງດົງເນາະ. ຮັບຈ້າງເດ້ເນາະ ລາຍວັນເນາະ. ຊື່ແນວໃດກໍ ເຮົາກໍຖາມແຕ່ເຫິງແລ້ວເດ້ນີ້ບໍ່ອ້າຍ? ເຈົ້າລະຊື່ຫຍັງ? ຊື່ກອງຄຳ. ອ້າຍກອງຄຳເນາະ. ເອີ ທາງນີ້ເດ້ສະ ຊື່ແນວໃດກໍ ທາງຜູ້ເປັນເມຍນີ້? ນາງຕັນ. ຊື່ຕັນ. ໂດຍ. ອໍ ນຶກວ່າກອງມີນະ. ເອີ ອາຍຸສ່ຳກັນບໍ່ນີ້? ໂທດເດີ. ບໍ່ ອາຍຸລາວນ້ອຍເລີຍ. ເອີ ອາຍຸ ອັນຫຼາຍກວ່າ. ອາຍຸອ້າຍນີ້ເທົ່າໃດແລ້ວຊະອ້າຍເຈົ້າ? ປະມານ 30 40 ພຸ້ນແຫຼະ. ໄດ້ບໍ່ 40? ປະມານເນາະ. ເອີ ປະມານເທົ່ານັ້ນ. ເອີ ເມຍນີ້ເທົ່າໃດຊະ ເມຍນີ້? ເມຍປະມານ 20 ປາຍ 30 ລົງມານີ້ແຫຼະ. ປະມານບໍ່ຮອດດອກ 30 ເນາະ. ບໍ່ຮອດ. ໂອ້ 28. ແຕ່ວ່າຜົວນີ້ 40 ເນາະ. ແມ່ນແຫຼະ. ໂອ້ ໄດ້ເມຍສ່ຳນ້ອຍເດ້ນີ້ເນາະ. ໂອ້ ຢູ່ນຳກັນແຕ່ເຫິງແລ້ວບໍ່ອ້າຍ? ໂດຍ. 10 ກວ່າປີແລ້ວ. 10 ກວ່າປີແລ້ວ. ເອີ ປີ 20 ປີແລ້ວ. ອັນລູກຄົນກົກນີ້ເທົ່າໃດຊັ້ນ? 11. 11 ປີ. ໂດຍ. ຜູ້ຊາຍນີ້ບໍ່? ແມ່ນ. ເອີ ອັນຜູ້ຍິງນະຢູ່ບ້ານຊັ້ນບໍ່? ຜູ້ຍິງຫັ້ນ 8 ປີ. ອໍ ເຂົ້າໂຮງຮຽນ. ເຂົ້າໂຮງຮຽນເນາະ. ຄົນນີ້ຂາດເອົານ້ອງ. ເອີ ມີຜູ້ເອົານ້ອງ ເນາະ. ເອົາ ຍັງໄຄໄປໜ້ອຍເນາະ. ເຮັດແລ້ວກິນເຂົ້າກິນນ້ຳແລ້ວກໍຈັ່ງພາກັນລຸຍຕໍ່ເນາະ ບັດນີ້ເນາະ. ຫົ່ມແລ້ວກໍລຸຍ. ໃຊ້ອັນເຄື່ອງອຸປະກອນເຈົ້າຢູ່ໃສຊະ? ໝາກຈົກໝາກຈອກ ຢູ່ພຸ້ນແຫຼະ ຢູ່ບ່ອນເຮົາຈົກພຸ້ນແຫຼະ ປະຢູ່ພຸ້ນແຫຼະ. ເອີ ປະຖິ້ມຫັ້ນເລີຍ. ເອີ ໆ ຈັກໜ້ອຍກໍອອກໄປ ເພາະວ່າມັນແດດແຮງມື້ນີ້ເນາະ. ມັນແດດແຮງ ແດດແຮງ ແລ້ວແສບບີບີ ພີ່ນ້ອງ. ໂອ້ ຫຍັງຊັ້ນນີ້ ເຂົາມາຖິ້ມຂີ້ເຫຍື້ອ. ຮະ ສະແດງວ່າແຖວນີ້ເຂດຂີ້ເຫຍື້ອນະເນາະ. ແມ່ນແຫຼະ ຂະຫຍະເນາະ. ເອີ ໂອ້ ແມ່ນອີ່ຫຼີ ແກ້ວ. ໂອ້ ລະວັງເດີລູກເດີ. ເດັກນ້ອຍນະ ລູກເຈົ້າຫັ້ນບໍ່ໃສ່ເກີບນະ ເບິ່ງຫັ້ນ. ມັນແກ້ວຫຼາຍຊ່ຳນີ້ເຕັມຢູ່. ຈັກໜ່ອຍຮຽບຮ້ອຍເດ້ຫາເນາະ. ບາດຕີນບາດຫຍັງໄດ໋. ໂອ້ຍເນາະ ພີ່ນ້ອງເອີຍ. ເອົາ ໄປບ້ານຕານາງເຮົາກະເຂົ້າໄປພຸ້ນລະ ໄປຢ້ຽມຢາມ ມັນມີຄອບຄົວໜຶ່ງ ໄປຢ້ຽມຢາມເຂົາເຈົ້າແດ່ ກັບພໍ່ຂ້າງທາງ ເຂົາຫຍັງກະຖາມພີ່ນ້ອງ. ໃຄຢູ່ອັນແນວນີ້ເນາະ. ນ້ຳມັນນີ້ເຈົ້າເຕີມເທົ່າໃດແລ້ວອ້າຍ? ອັນຊັງນີ້ລິດເທົ່າໃດແລ້ວ? 10 ແລ້ວ. ນ້ຳມັນຫັ້ນໃດ໋ ໂດຍ ລິດ 40 ແລ້ວ. ອັນປົກກະຕິທີ່ຜ່ານມາໄດ້ສະລິດເທົ່າໃດ? 25. ລິດ 25 ລິດ 40 ແລ້ວດຽວນີ້ເນາະ. 40 ແລ້ວ. ປໍ ພີ່ນ້ອງເອີຍ ນ້ຳມັນຊັງນີ້ໂຫດກວ່າກະຊວນເນາະ. ມັນແພງນະ. ອັນຕະລາຍພີ່ນ້ອງເອີຍ ໄປຊິລົງງ່າຍອີກ. ກະຊວນນີ້ເຕີມມາກີ້ນີ້ 400,000 400,000 ກີບໄດ້ 11 ລິດ. ລິດລະ 34,000 ກີບ ລ່າສຸດນີ້ພີ່ນ້ອງເອີຍ ນ້ຳມັນ. ໂອ້ຍ ຕາຍຄັກ ບັດນີ້ຊິບໍ່ໄດ້ຂີ່ລົດຈັກພຸ້ນດອກບັດນີ້ພີ່ນ້ອງເນາະ. ຫາລົດໄຟຟ້າແລ້ວມາຂີ່ເນາະ. ນ້ຳມັນມັນກໍບໍ່ໄຫວພີ່ນ້ອງເອີຍ. ມີລົດຈັກກໍຊິໄຄໄປຊິເນາະ ຫາຂີ່ວຽກເຮັດງານ. ນ້ຳມັນໂຫດພີ່ນ້ອງເອີຍ ລ່າສຸດ 34,000 ກີບມື້ນີ້ 31 32 ນີ້ຍັງວ່າໜັກແລ້ວ ພຸ້ງຂຶ້ນໄປອີກ. ເຕີມ 400,000 ໄດ້ນ້ຳມັນ 11 ລິດ ຈັກຊິໄດ້ໄປຮອດໃສແລ້ວນີ້ພີ່ນ້ອງເອີຍ. ໂອ້ຍເນາະ ໄດ້ຢ່າງເສຍຢ່າງພີ່ນ້ອງເນາະ. ຫາກະໄດ້ບ້ານເຊົ່າບ້ານພັກ ແຕ່ວ່າພໍໄດ້ແບ່ງເບົາພາລະໄປແດ່ຈັກໜ້ອຍ. ບາດນີ້ມາຕົກໂຕນີ້ອີກບາດນີ້ພີ່ນ້ອງເນາະ. ຄັນວ່ານ້ຳມັນແພງນີ້ກະຄ່າຄອງຊີບນີ້ກະຊິຂຶ້ນອີກແລ້ວບາດນີ້. ຕາມທ່າແຕ່ເກົ່າດອກ ແນວຢູ່ແນວກິນເນາະ ເຂົ້ານ້ຳ ເຂົ້າຕົ້ມຂະໜົມ. ແຕ່ວ່າຄືເຮົາບໍ່ໄດ້ໃຊ້ນີ້ກໍຊິບໍ່ປານໃດດອກພີ່ນ້ອງ. ແຕ່ວ່າຜູ້ທີ່ເພິ່ນບໍລິໂພກ ການຄ້າການຂາຍ ບໍລິຫານນີ້ຊີ້ແຫຼະ ໂອ້ ໜັກແຫຼະພີ່ນ້ອງເນາະ. ການຄ້າຂາຍຂອງຄຳຂອງຫຍັງນີ້ ຈຸກຫຼາຍເຕີບຢູ່ແລ້ວພີ່ນ້ອງເນາະ. ໂອ້ຍ ເອົາ ເອົາລະພີ່ນ້ອງເອີຍ. ໂອ້ ໂຫດດີດອກນີ້ເນາະ ແດດຮ້ອນເອົ້າ. ເບິ່ງນຳກັນພີ່ນ້ອງເອີຍ. ໂອ້ ເນາະ ແດດແຮງອີ່ຫຼີນີ້ພີ່ນ້ອງເອີຍ. ເອົາ ລຸຍແລ້ວບາດນີ້ເນາະ. ເມຍໄດ້ສະ ບໍ່ໄດ້ເຮັດບໍ່? ເມຍເອົາລູກບໍ່? ເອົ້າເນາະ ພຸ້ນແຫຼະນີ້ພີ່ນ້ອງເອີຍ. ຂຸດແບບຄວາຍຕູນອັນນີ້ເນາະ. ໂດຍ ໂດຍ. ແຕ່ວ່າຂອງແກ້ວເນາະ ເສດຫຼາຍຢູ່ແຖວນີ້ເນາະ. ໂອ້ ມັນບໍ່ທາງເຮັດກະເຂົາຖິ້ມຢູ່ນີ້ຕະຫຼອດ. ວັນນີ້ນີ້ຊິຖິ້ມບໍ່ໄດ້ດອກບາດນີ້ເນາະ. ບໍ່ໄດ້ ເພາະວ່າອັນເຮົາເຮັດຢູ່ເຮັດກິນຢູ່ນີ້ແຫຼະເນາະ. ແມ່ນ. ໂອ້ ໃສຂຸດໄດ້ບໍ່ລູກ? ລອງເບິ່ງຢູ່ຫາ. ຂຸດແລ້ວ ແລ້ວກໍຈັ່ງມາປູກເນາະ. ແມ່ນ. ຖ້າແບບນີ້ນີ້ ຫົວມັນກໍຊົງຊິບໍ່ປານໃດດອກແບບນີ້ເນາະ. ບໍ່ຄືລົດອັນນັ້ນແຫຼະເນາະ. ມີແຕ່ກອງແກ້ວເນາະ. ແຕກຕ່ຳໆ ອັນນີ້ ແກ້ວ ຫຼາຍຢ່າງຫຼາຍແນວ. ພໍ່ສົມບັດນີ້ໄຄຢູ່ດອກເນາະ. ຂຸດມາພໍ້ ຄັກຢູ່ດອກ. ເພາະວ່ານີ້ສັນຍານບໍ່ຄ່ອຍມີໄດ໋ພີ່ນ້ອງ. ເພາະວ່ານີ້ຮຽບຮ້ອຍແລ້ວເດ້ນີ້. ເນາະ ໝາກຈົກຍັງທາງອອກເບິດເລີຍນີ້ເນາະ. ແລ້ວກໍຈັ່ງພາກັນມາຂຸດເນາະ. ເອົາ ບາດນີ້ ເອົານ້ອງລະ ແມ່ເຮັດວຽກ. ຈັກປີຈັກເດືອນແລ້ວນີ້ຜູ້ນີ້? ນີ້ນະ 10 ເດືອນແລ້ວ. 10 ເດືອນແລ້ວ. ຮອດເດືອນ 4 ແລ້ວກໍປີໜຶ່ງ. ອໍ 10 ເດືອນກໍຜູ້ບັກໃຫຍ່ເນາະ. ໂອ້ ໂຫດດີໆນີ້ ເນາະ. ເອົາ ດຽວເບິ່ງຈັກໜ້ອຍພີ່ນ້ອງເອີຍ. ອັນນີ້ແຫຼະ ອັນວ່າ ດຽວນ້ອງນີ້ກ່ອນ ເບິ່ງເຂົາເຈົ້າຂຸດວຽກກ່ອນ. ຍອດຫຍັງຊະ? ບໍ່ແມ່ນໜໍ່ໄມ້ບໍ່ເອື້ອຍ ທາງຫຼັງເຈົ້ານະ? ແນວກິນບໍ່? ນີ້ນະ. ຍອດແຄນບໍ່? ໂອ້ ກິນໄດ້ເດ້ນີ້ເນາະ. ອໍ ນີ້ ແກງນີ້ເນາະ ຄັກເດ້ນີ້ ຍອດແຄນ. ຊ່ວງນີ້ແຫຼະມັນຝົນຕົກມັນປົ່ງເນາະ. ແກງ ເບິ່ງຢູ່ອ້າຍ ບໍ່ແມ່ນມີຫຍັງບໍ່? ມີແຕ່ເສດແກ້ວຫັ້ນແຫຼະເນາະ. ໂອດແຫຼະນີ້ພີ່ນ້ອງເອີຍເນາະ. ຂະຫຍະເຂົາເຈົ້າມາຖິ້ມຢູ່ນີ້ເນາະ. ອໍ ຄົບໆ. ເຮີ້ຍລູກ ພານ້ອງເຂົ້າໄປຮົ່ມພຸ້ນລູກ. ເຂົ້າໄປຮົ່ມ ມັນຮ້ອນແດດ. ຢູ່ກົກມ່ວງນີ້ກໍຄືບໍ່ມີໝາກອັນນີ້ເນາະ ມີແຕ່ກົກເນາະ. ເອົາ ເບິ່ງພີ່ນ້ອງເອີຍ ລາວຂຸດແມ່ນເບິດເລີຍແຖວລຸ່ມພຸ້ນ ແຕ່ວ່າຍັງບໍ່ທັນໄດ້ປູກເນາະ. ແຖວລຸ່ມພຸ້ນກໍເບິ່ງແດ່ ເຕັມຢູ່. ໂອ້ ມັນເລີ່ມເຮັດຈັກມື້ແລ້ວອ້າຍນີ້ນະ? ໄດ້ເດືອນໜຶ່ງແລ້ວ ໄດ້ເດືອນໜຶ່ງແລ້ວ. ປາດໂທ້ ໂພດເດດອອັນນີ້ເນາະ. ລອບແລກນີ້ຖາງກ່ອນເດ້ນີ້ເນາະ. ຖາງແລ້ວກໍຈູດ ຈູດແລ້ວກໍຮື້ ຂຸດໄປນຳ ຂຸດໄປນຳ ຈັ່ງຊິໄດ້ເປັນແບບນີ້ເນາະ. ໂດຍ ໂດຍ. ເຫຼືອແຕ່ຊ່ຳນີ້ບໍ່ອ້າຍ? ຂຸດນະ ຂຸດນີ້ແລ້ວກໍແມ່ນຫາແນວມາປູກບັດນີ້ເນາະ. ໂອ້ ໃຄຢູ່ຍັງບໍ່ຫຼາຍປານໃດເນາະ. ເອົາ ສູ້ໆເນາະ. ນີ້ໄດ໋ພີ່ນ້ອງ ຄັນບໍ່ເຮັດກະ ເຮົາເວົ້າກະບໍ່ເຮັດກະບໍ່ມີກິນເນາະ. ແມ່ນ ໄດ້ແຕ່ເຮັດນັ້ນແຫຼະເນາະ ມີຢູ່ມີກິນ ເພື່ອລູກເພື່ອເຕົ້າ ເພື່ອໃນຄອບໃນຄົວ ສ້າງອາຊີບ ປູກມັນ ປູກມັນຕົ້ນອີ່ຫຍັງຫັ້ນແຫຼະໄປພີ່ນ້ອງເອີຍ. ເນາະ ເອົາຊະເນາະ ຫັ້ນແຫຼະພີ່ນ້ອງ ເບິ່ງກ່ອນ ອ້າຍເພິ່ນນັ້ນ ເອົາອ້າຍມານັ່ງພີ້ກ່ອນກໍໄດ້ ເອົາ ຢູ່ນັ່ງນີ້ກ່ອນ ເຮົາຊິເອົາຖົງຍັງຊີບໃຫ້. ເອົານັ່ງລົງກ່ອນລູກ ເອົານັ່ງລົງນີ້ກໍໄດ້ ເອົານັ່ງຕະກູ້ລົງກ່ອນຫັ້ນລະ. ເອົານັ່ງລົງກ່ອນນະເຈົ້າ ນັ່ງລົງກ່ອນ ດຽວຈັ່ງເຮັດວຽກຕໍ່ເນາະ. ດຽວໃຫ້ເມຍເຈົ້າມັນຂຸດກ່ອນກໍໄດ້ຊະ. ໂອ້ ເມຍຊິຮ້ອນແດດເດ້ເນາະ. ໂອ້ ບໍ່ໄຫວເນາະ. ເອົາ ນັ່ງໆກ່ອນຊະ. ປ້າ ແມ່ນຫຍັງສະ ແກ່ຫຍັງຫັ້ນນະ? ແກ່ມັນ ແກ່ມັນບໍ່ນັ້ນກະ? ໂດຍ. ປ້າ ຍັງມີຢູ່ມັນດຽວນີ້ກໍເນາະ. ເຂົາ ມັນຫັກແຫຼະ. ປູກໃໝ່ ເກັບເອົາຕົວມັນຫັກ. ໂດຍ ເນາະ ເອົາເດີອ້າຍເດີ ຖົງຍັງຊີບ ເປັນເຂົ້າກັບໝີ່ເດີ ເອົາໄວ້ໃຫ້ແລ້ວ ເອົາໄວ້ກິນກັບຄອບຄົວຊຸມເຈົ້າຫັ້ນນະເດີ. ໂດຍ. ເອົາອ້າຍ ນີ້ເດີ ເອົາ ມີຢູ່ສອງຖົງ ເອົາໄວ້ໃຫ້ແລ້ວ. ຂອບຄຸນຫຼາຍ. ໂດຍ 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 ເອົາ ເຈົ້າອວຍພອນ. ໂດຍ ເອົາ ແລະພີ່ນ້ອງເອີຍ ຢູ່ດີມີແຮງ. ປົກກະຕິນີ້ຊິມີເປັນພວກເກືອ ປາແດກ ແປ້ງນົວ ແຕ່ວ່າລອບນີ້ນີ້ມີແຕ່ເຂົ້າກັບໝີ່. ແຕ່ວ່າລະວັງໄດ໋ລູກເອີຍ ມັນໄປຖືກໄມ້ຫັ້ນຮຽບຮ້ອຍແລ້ວຫັ້ນ. ຈວກລົງຫັ້ນນັ້ນ ວ້າໂທ້ ພໍແຮງໄດ໋ຊຸມເຈົ້າ. ເອົາໄວ້ໃນພຸ້ນລະເດີ. ດຽວນະຄັບ. ໂດຍ. ອັນນັ້ນໃຫ້ ແລ້ວປະມານ 6 ໂລເນາະ. ໂດຍ. ພໍໄດ້ໜຶ້ງ ຄາບລະ 2 ໂລ ກໍຖືວ່າ ເອົ້າ ໄດ້ລອກສອງມື້ເນາະ ສອງມື້ສາມມື້ ພໍໄດ້ຢູ່ໄດ້ກິນ ພີ່ນ້ອງ ຊ່ອຍກັນໄປ ສູ້ໆ. ມາແຕ່ໄກບໍ່ນະ? ເຮົານັ້ນມາແຕ່ສະຫວັນພຸ້ນແຫຼະ ມາແຕ່ເຊໂນ ແຕ່ວ່າເຮົາເຮັດວຽກຢູ່ແຖວນີ້ເດ້. ເຮົາພັກຢູ່ແຖວບ້ານດົງນີ້ ໃກ້ໆເຈົ້ານີ້ແຫຼະ. ນັ້ນແຫຼະເນາະ ນອນເອົາພີ່ນ້ອງ ໃນຊ່ວງນີ້ກໍຊ່ວງເຮັດວຽກເຮັດງານເນາະ ຊ່ວງລະດູການນັ້ນແຫຼະພີ່ນ້ອງ. ບໍ່ມີນົມເລີຍລູກເດີ ມີແຕ່ໝີ່ແຫຼະ ແຕ່ວ່າ ໂອ້ຍເນາະ ກິນດິບແລ້ວບັດມັນຊິຍືງທ້ອງໄດ້ຫະ. ບໍ່ ຖືໝໍ້ນີ້. ເອົາ ມີໝໍ້ຢູ່ເນາະ. ເອົາເດີ. ແລ້ວຕົ້ມເຂົ້າ ພໍດີແລ້ວ ສະຕົ້ມມັນໃຫ້ລູກກິນເດີອ້າຍເດີ ນ້ຳເຮົາໄດ້ຢູ່ໃສນະ? ໝົດແລ້ວນ້ຳ ໄດ້ເມືອເອົາອີກ ເອີຍ ນ້ຳບໍ່ມີເດີອັນນີ້ເນາະ ນ້ຳກໍໝົດແລ້ວ ນ້ຳເອົາມາແຕ່ບ້ານພຸ້ນບໍ່ ອັນນີ້ກະ ໂດຍ ໂດຍ ນິດດຽວເນາະ ເຫັນເຂົາຢູ່ເອົາຖ້ວຍເອົາບ່ວງມາຢູ່ເນາະ ຫັ້ນລະ ຕົ້ມເອົາໃຫ້ລູກເດີ ມັນຈັ່ງກິນລິບ ມັນຊິສຽບທ້ອງໄດ໋ ຕົ້ມມາຈຸຟືນຈຸໄຟຢູ່ນີ້ເດ້ເນາະ ໝໍ້ເອົາມາຢູ່ລະວ່າອ້າຍ ມາຢູ່ເນາະ ໂດຍ ອັນອ້າຍນີ້ກໍເປັນຄົນອັນລາວນີ້ເລີຍບໍ່? ບໍ່ ລາວເທິງເຮົານີ້ບໍ່? ໂດຍ ນຶກວ່າເປັນຄົນຜູ້ໄທ ເປັນຄົນອັນນີ້ ບໍ່ແມ່ນເນາະ ບໍ່ແມ່ນ ລາວເທິງ ລາວເທິງເລີຍເນາະ ເປັນໝົດ ສອງຜົວເມຍ ເອົາເປັນຄົນບ້ານດຽວກັນບໍ່ ເອົາກັນເຈົ້ານີ້? ບໍ່ ຄົນຕ່າງບ້ານ ຕ່າງບ້ານບໍ່? ໂດຍ ອໍ ບ້ານໃດເຈົ້ານະ? ເຮົານະ ໂດຍ ແຕ່ເກົ່າພຸ້ນຢູ່ບ້ານນັ້ນນະ ບ້ານສະດຶງນັ້ນ ເປັນຄົນບ້ານສະດຶງບໍ່? ໂດຍ ອໍ ເມຍນະຢູ່ບ້ານນີ້ເນາະ ເມຍກໍແຕ່ເກົ່າພຸ້ນຢູ່ ເອົ້າ ບ້ານໃນຄືກັນລາວ ຄືມາຢູ່ນອກພີ້ຊະບາດນີ້? ມັນບໍ່ມີທາງລົດໄປ ບ້ານສະລຶງ ທາງລົດ ບໍ່ມີທາງລົດເຂົ້າຊັ້ນບໍ່? ແຕ່ເກົ່າມັນບໍ່ມີທາງແຕ່ເກົ່າ ອໍ ແຕ່ຊຸມມື້ນີ້ນັ້ນມີແລ້ວເນາະ ດຽວນີ້ມັນຈະເລີນແລ້ວດຽວນີ້ ອອກມາຢູ່ທາງ ກໍເລີຍອັນວ່າ ພາກັນໂຍກຍ້າຍມາ ຄອບຄົວມາຕິດທາງພີ້ເນາະ ແມ່ນແຫຼະ ເພື່ອຄວາມສະດວກສະບາຍເນາະ ເອົາ ດີແລ້ວເນາະ ອັນໃດເຮົາຄິດວ່າມັນດີມັນງາມ ຄອບຄົວເຮົາກໍສ້າງປັ້ນມຸກເອົາແຫຼະເນາະອ້າຍເນາະ ແມ່ນແຫຼະ ໂດຍ ໂດຍ ເອົາຊະເດີອ້າຍເດີ ເດີນທາງກ່ອນບັດນີ້ເດີ ພຸ້ນລະ ຊິເຂົ້າໄປວຽກຕໍ່ພຸ້ນອີກກ່ອນເນາະ ສູ້ໆ ພີ່ນ້ອງເນາະ ໂອ້ຍ ແດດຮ້ອນເອົ້າຊ້ຳເນາະ ເອົາ ສະບາຍດີເດີອ້າຍເດີ ສະບາຍດີ ໂດຍ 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 ເອົາເນາະ ນີ້ ພໍດີແລ້ວ ໝໍ້ນີ້ມີນີ້ເນາະ ຕົ້ມຢູ່ນີ້ ເອົາ ຫັ້ນແຫຼະພີ່ນ້ອງເອີຍ ເອົາມາສ່ອງເບິ່ງທາງນີ້ກ່ອນ ໂອ້ ໜໍ່ໄມ້ໄລ່ນີ້ເນາະ ຍາວແທ້ໆ ນີ້ພີ່ນ້ອງເອີຍ ປ້າ ຜູ້ແໜງມັນ ຖ້າຫັກແໜງໜໍ່ໄມ້ໄລ່ນີ້ ມື້ແກງນີ້ ຊ່ຳຊິແກງນີ້ພີ່ນ້ອງເອີຍ ຫຼາຍຊ່ຳ ສີຂະຫຍະຢູ່ ນັ້ນກໍຊິເປັນທາງໄປພຸ້ນ ອັນນີ້ເນາະ ອັນນີ້ລາວເຮັດອັນນີ້ພີ່ນ້ອງເອີຍເນາະ ໄປຫັ້ນລະພີ່ນ້ອງເອີຍ ເດີນທາງ ໂອ້ຍ ແວະຢ້ຽມຢາມທາງພີ່ນ້ອງເຮົາ ເພິ່ນກຳລັງເຮັດວຽກເຮັດງານ ສູ້ຊົນເນາະ ຂະມຸກຂະມຸມຢູ່ພີ່ນ້ອງ ຫອບລູກຫອບເຕົ້າມາເຂົ້າປ່າເຂົ້າດົງເນາະ ໂອ້ຍ ເມື່ອຍແລ້ວພີ່ນ້ອງເອີຍເນາະ ເອົາເນາະ ນີ້ກໍຄືລ່າສຸດມື້ນີ້ກໍນ້ຳມັນເນາະ ເຂດທາງບ້ານດົງເນາະ ບໍ່ຊຽງເຕີມກໍລິດ 34,000 ກີບເດີພີ່ນ້ອງເດີເນາະ 34,000 ກີບ ຈັກຊິຂຶ້ນຫຼືຊິລົງບັດນີ້ພີ່ນ້ອງເນາະ ຕະກີ້ເຮົາຍັງຄິດວ່າ ຄິດໜັກເລື່ອງອັນຫາເງິນເຕີມນ້ຳມັນນີ້ກໍຍັງບໍ່ແຮງແລ້ວບັດນີ້ພີ່ນ້ອງເອີຍ ນ້ຳມັນບັດຍັງມາພຸ້ງຂຶ້ນອີກບາດນີ້ເນາະ ໂອ້ຍເນາະ ຈຸກໃນແລ້ວບາດນີ້ພີ່ນ້ອງເອີຍ ເອົາ ຫັ້ນແຫຼະເນາະ ຈັ່ງໃດກໍສູ້ໆ ເບິ່ງແຍງນຳກັນ ບໍ່ປະບໍ່ຖິ້ມກັນເດ້ພີ່ນ້ອງເອີຍເນາະ ສູ້ໆ ໄປນຳກັນເດີພີ່ນ້ອງເດີເນາະ ບໍ່ຊຽງກໍຊິເຂົ້າໄປໃນພຸ້ນແລ້ວບັດນີ້ພີ່ນ້ອງເນາະ ເອົາຖົງຍັງຊີບ ເອົາອັນນີ້ໃຫ້ທາງພີ່ນ້ອງເພິ່ນເນາະ ພໍໄດ້ຢູ່ໄດ້ກິນ ຊ່ວຍເຫຼືອເບື້ອງຕົ້ນກັນກ່ອນເນາະ ເອົາເຂົ້ານີ້ກໍເປັນຂອງທາງແມ່ໃຈດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ ເພິ່ນກໍບໍ່ຊື່ປະສົງອອກນາມເນາະ ມີແຕ່ວ່າຂອບມົກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງແມ່ຫຼາຍໆເດີເນາະ ໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ພະລາໄມໂລກໄພໄຂ້ເຈັບເນາະ ບໍ່ໃຫ້ມາບຽດມາທັດ ໃຫ້ມີແຕ່ຄວາມສຸກຄວາມຈະເລີນ ໃຫ້ມີແຕ່ສຸກກາຍ ສຸກໃຈສະບາຍໃຈເນາະ ສາທຸພີ່ນ້ອງເນາະ ບາຍບາຍເດີພີ່ນ້ອງເດີເນາະ ເດີນທາງໄປຕໍ່ກ່ອນ ພໍ້ກັນໃນຄລິບໜ້າ ໄປເດີອ້າຍເດີ ໂດຍໆ ເອົາເນາະ ໄປພີ່ນ້ອງເອີຍ ແດດແທ້ນີ້ເນາະ.